ມັນເໝືອນເຊື້ອໂລກ ມັນຈະຂະຫຍາຍໂຕເດ້ ທຳລາຍ ທຳໃຫ້ເຊື້ອໂລກນີ້ເນາະ ໄປທຳລາຍອະໄວຍະວະຮ່າງກາຍຂອງເຮົານີ້ ເຮັດໃຫ້ເກີດໂລກນີ້. ກວ່າມັນຈະເກີດມັນກະດົນແດ່ ແມ່ນບໍ່ລະ? ສະນັ້ນເຮົາໄປກິນຂອງຜິດຂຶ້ນມາ ມັນກະຂຶ້ນເດ້ ແມ່ນບໍ່ລະ? ສະນັ້ນທຳມະພະພຸດທະເຈົ້າກະເຂົ້າໄປຢູ່ໃນຈິດໃນໃຈ ໄປທຳລາຍກິເລດ ເຮັດໃຫ້ກິເລດໄດ້ເບົາບາງລົງຫັ້ນນະ. ພໍໄປຟັງອີກເທື່ອໜຶ່ງບັນລຸເລີຍ. ຫຼືເຮົາກິນຢາຢູ່ເລື້ອຍໆ ຢາແຕ່ລະເມັດນັ້ນກະໄປທຳລາຍເຊື້ອໂລກໃຫ້ລົດລົງ ລົດລົງ. ກິນຢາເມັດສຸດທ້າຍເຊົາຊ້ຳ ບໍ່ ເຊົາຊ້ຳເລີຍ. ອັນນີ້ກະເໝືອນກັນ ຟັງທຳມະຈົນຊຳນານແລ້ວ ໄປຟັງອີກກະບັນລຸເລີຍ. ອັນນີ້ຈະຂໍຍົກຕົວຢ່າງຈາກເລື່ອງໜຶ່ງໃຫ້ຟັງເນາະ ວ່າເກີດອີ່ຫຍັງຂຶ້ນ. ໃນສະໄໝພຸດທະເຈົ້າກັດສະປະ ສາສະໜາພຸດທະເຈົ້າກັດສະປະ ກະຄືກ່ອນພຸດທະເຈົ້າເຮົານີ້ນະ ມີພະລາຊາອົງໜຶ່ງເກີດຂຶ້ນມາ. ແຕ່ວ່າພຸດທະເຈົ້າປະລິນິບພານແລ້ວ ພະພຸດທະເຈົ້ານະ ເພິ່ນເກີດມານຳຫຼັງ ກະໄດ້ຍິນພໍ່ ຫຼື ໄດ້ຍິນປູ່ເວົ້າໃຫ້ຟັງວ່າ ເກີດທັນພະພຸດທະເຈົ້າ. ຍົກຕົວຢ່າງປູ່ຕັນເຮົານີ້ນະ ປູ່ຕັນເຮົານີ້ນະເນາະ ຄົນທີ່ມາໃໝ່ໆກະບໍ່ຮູ້ແຫຼະ ລຸ້ນເຮົານີ້ກະເຫັນເພິ່ນຢູ່ ກະເລົ່າສູ່ຟັງ ປູ່ຕັນນີ້ປະຕິປະທານອັນນີ້ອັນນີ້ ພວກປູ່ພວກຍ່າກະເລົ່າໃຫ້ຟັງວ່າ ພະພຸດທະເຈົ້າເທດແທ້ ມ່ວນໆ ຈັ່ງຊັ້ນຈັ່ງຊີ້ ເພິ່ນຢາກຟັງເທດບາດນີ້ນະ ພະລາຊາອົງນີ້ນະ ກະເລີຍມີຄວາມເຫັນວ່າ ຊິມີບໍ່ຄົນຈຳທຳມະພະພຸດທະເຈົ້າໄດ້ຊ່ວງນີ້ນະ? ລອງເບິ່ງດູ ກະໃຫ້ຄົນເນາະ ເອົາເງິນນີ້ 400,000 ຫຼຽນ 400,000 ຫຼຽນ ຂຶ້ນຫຼັງຊ້າງ ໃຫ້ໄປປະກາດດູ ໄປ ປະກາດວ່າຈັ່ງໃດລະ? ພໍ່ແມ່ພີ່ນ້ອງທັງຫຼາຍ ຜູ້ໃດຈຳທຳມະພະພຸດທະເຈົ້າໄດ້ແມ້ແຕ່ຂໍ້ດຽວນະ ໃຫ້ມາເອົາຊັບນີ້ 400,000 ຫຼຽນນີ້. ປະກາດໄປບ້ານນ້ອຍເມືອງໃຫຍ່ໄປ ບໍ່ມີເລີຍ ທົ່ວປະເທດບໍ່ມີ. ພະລາຊານີ້ໝົດຫວັງ ຕາຍເນາະ ບໍ່ມີຜູ້ຈຳທຳມະພະພຸດທະເຈົ້າໄດ້ແມ້ແຕ່ຂໍ້ດຽວເນາະ ເນາະ. ເຮົານີ້ຄືມັນອາພັບແທ້ ໝົດຫວັງແທ້ ເຮົານີ້ນະ. ເລື່ອງນີ້ນະ ສະໄໝນັ້ນພຸດທະເຈົ້າເຮົານີ້ເກີດຂຶ້ນອີກ ພຸດທະເຈົ້າເຮົານີ້ນະ ສະໄໝພຸດທະເຈົ້າກັດສະປະເພິ່ນໄປອີກ ເລື່ອງນີ້ລະໄປຕ້ອງເພິ່ນ ເຮັດໃຫ້ອາສະນະຂອງພະອິນຮ້ອນ. ພະອິນກະເລີຍວ່າ ເອີ ມັນຫຍັງເນາະ ຜູ້ໃດມາເຮັດອາສະນະຮ້ອນນີ້ນະ ສ່ອງຍານເບິ່ງເນາະ. ໂອ້ ພະລາຊາຕ້ອງການຟັງທຳ ກະເລີຍລົງມາ ແປງເປັນພາມເຖົ້າເນາະ. ຂ້າພະເຈົ້ານີ້ແຫຼະຈຳທຳມະໄດ້ ວ່າຊັ້ນ ແຕ່ວ່າຈຳໄດ້ບໍ່ຫຼາຍດອກ. ໂອ້ ໄດ້ ເອົາເລີຍ. ຢາກຟັງທຳມະກະຕ້ອງເຄົາລົບທຳເດ້. ໂອ້ ເຂົ້າໃຈ. ກະເລີຍຫາທຳມາດເນາະ ບ່ອນນັ່ງສູງ ແລ້ວກະປະດັບປະດາເອ້ຍ້ອງຢ່າງດີນະ ເຊີນທ່ານພາມຂຶ້ນສະແດງທຳ. ພະລາຊາຕັ້ງໃຈຟັງດ້ວຍຄວາມເຄົາລົບ. ພາມເຖົ້ານັ້ນສະແດງວ່າຊີ້ ອະນິດຈາ ວະຕະ ສັງຂາລາ ຂ້າພະເຈົ້າຈຳໄດ້ເທົ່ານີ້ ວ່າຊັ້ນ. ຈົບ. ແປວ່າຈັ່ງໃດບາດນີ້ນະ? ແປວ່າຈັ່ງໃດ? ແປວ່າສັງຂານທັງຫຼາຍບໍ່ທ່ຽງໜໍ. ອະນິດຈາ ວະຕະ ສັງຂາລາ ສັງຂານທັງຫຼາຍບໍ່ທ່ຽງໜໍ. ເທົ່ານີ້ ຂ້າພະເຈົ້າຈຳໄດ້ເທົ່ານີ້. ສາທຸ ພະລາຊາ ຂໍໃຫ້ທ່ານນະ ຊົງຈຳພະພຸດທະພົດບົດນີ້ໄວ້ ແລະ ກະທຳຄວາມເຂົ້າໃຈ ແລະ ປະຕິບັດຕາມ. ສາທຸ ສາທຸ ພະລາຊາ. ຕັ້ງແຕ່ນັ້ນມາ ພະລາຊາອົງນີ້ນະ ບໍລິກຳ ອະນິດຈາ ວະຕະ ສັງຂາລາ ອັນແມ່ນອີ່ຫຍັງນີ້? ຄູບາອາຈານເຮົາຄືຊິຈຳໄດ້ເນາະ ຈຳໄດ້ບໍ່ຂະໜາດ? ແມ້ແຕ່ຕົວນ້ອຍກະຄືຊິຈຳໄດ້. ອະນິດຈາຕາຍ ໄປສັກອະນິດຈາຕາຍ ຄົນຕາຍກະ ອະນິດຈາ ວະຕະ ສັງຂາລາ ນັ້ນແຫຼະ ແມ່ນໂພດ. ບັດນີ້ເນາະ ພະລາຊານີ້ກໍບໍລິກຳຢູ່ຫັ້ນແຫຼະ ເພິ່ນຮູ້ພາສາເດ້ ສັງຂານທັງຫຼາຍບໍ່ທ່ຽງເນາະ ບໍ່ທ່ຽງເນາະ ສັງຂານບໍ່ທ່ຽງເນາະ ບໍ່ທ່ຽງອີ່ຫຼີ ເກີດຂຶ້ນມາກໍປ່ຽນໄປ ປ່ຽນໄປເນາະ ຕັ້ງແຕ່ເດັກນ້ອຍກໍເປັນເດັກໃຫຍ່ ເດັກໃຫຍ່ກໍເປັນຜູ້ໜຸ່ມຜູ້ສາວ ເປັນຄົນເຖົ້າຄົນແກ່ ຈົນຕາຍໄປໃນທີ່ສຸດ ມັນບໍ່ທ່ຽງອີ່ຫຼີ ເກີດຂຶ້ນມາເບື້ອງຕົ້ນ ຕັ້ງຢູ່ໃນທ່າມກາງ ແລ້ວກໍແຕກສະຫຼາຍໄປໃນທີ່ສຸດ ອະນິດຈັງ ທຸກຂັງ ອະນັດຕາ ນະ. ຢ່າລືມນະ ທຳມະພຸດທະເຈົ້ານະ ຂໍ້ໃດຂໍ້ໜຶ່ງນະ ບັນລຸທຳໄດ້ເດ້. ພຸດທະເຈົ້າຕັດແຕ່ລະຂໍ້ນີ້ ມີຄົນບັນລຸທຳໄດ້ທຸກຂໍ້ ເພາະແຕ່ລະຂໍ້ມີໄຕລັກ ແຕ່ລະຂໍ້ມີອະລິຍະສັດສີ່ ດຽວຈະບອກໃຫ້ເດ້. ເປັນຫຍັງພຸດທະເຈົ້າຈຶ່ງສະແດງທຳຫຼາຍແທ້? ກໍເພື່ອອຸປະນິໄສແກ່ເວໄນຍະສັດ ມັນບໍ່ຄືກັນ ຄົນບໍ່ຄືກັນ ກໍເລີຍຕ້ອງສະແດງບໍ່ຄືກັນ. ມັນເໝືອນຢາ ມັນເປັນຫຍັງຄືຫຼາຍຂະໜາດ ຫຼາຍຕົວຢ່າງແທ້? ກໍໂລກບໍ່ຄືກັນນັ້ນແຫຼະ ເຂົາຈະເຮັດຢາຫຼາຍ ມັນກໍ ແມ່ນບໍ່ລະ? ເບິ່ງເດີ ບັດນີ້ເດີ ຕິດຕາມຕໍ່ໄປ. ພະລາຊາອົງນີ້ນີ້ບໍລິກຳສູດຢູ່ຕະຫຼອດຈົນຮອດມື້ຕາຍ. ພະລາຊາອົງນີ້ນະ ຕາຍແລ້ວໄປໃສ? ໄປເກີດຢູ່ບົນສະຫວັນ. ເນຍ ບັດນີ້ຈາກສະຫວັນມາມະນຸດ, ຈາກມະນຸດສະຫວັນ, ຈາກສະຫວັນມາມະນຸດສະຫວັນ. ອານິສົງໃນການຟັງທຳ, ອານິສົງໃນການຈະເລີນທຳ, ຊົງຈຳທຳນະ ຄົບເລີຍເດ້ ນະ. ພະລາຊາອົງນີ້ເດີ ຟັງທຳໂດຍເຄົາລົບນະ ແລ້ວກໍບໍ່ດູຖູກເດ້. ແລ້ວເມື່ອກີ້ນີ້ວ່າຈັ່ງໃດລະ? ບໍ່ດູຖູກທຳມະ ແມ່ນບໍ່ລະ? ຕ້ອງຟັງໂດຍເຄົາລົບນະ ແລ້ວກໍບໍ່ດູຖູກຄົນເທດ, ທຳຄວາມເຄົາລົບຍົກສູງໃຫ້ນັ່ງຢ່າງດີເລີຍ. ສາມ ບໍ່ດູຖູກຕົວເອງ. ສີ່ ກໍຕັ້ງໃຈຟັງ ບໍ່ຟຸ້ງຊ່ານ. ຫ້າ ກໍໃສ່ໃຈຖືກວ່າພະທຳຄຳສອນພະເຈົ້າຈະເປັນປັດໄຈໃຫ້ໄດ້ພົ້ນທຸກ. ໄປເກີດຢູ່ບົນສະຫວັນຊັ້ນຟ້າ ຈົນມາຮອດສາສະໜາພຸດທະເຈົ້າເຮົານີ້ເດ້. ພະອິນອົງນັ້ນກໍໄດ້ມາເປັນພຸດທະເຈົ້າເຮົານີ້ແຫຼະ. ພະອິນອົງນີ້ນະ ມາເປັນພຸດທະເຈົ້າເຮົານີ້ ແລະ ພະລາຊານັ້ນກໍໄດ້ມາເກີດເປັນຄົນເນາະ ເປັນລູກຜູ້ຮັ່ງຜູ້ມີ ແລ້ວກໍໄດ້ມາບວດເປັນພະ ນີ້ ໄດ້ມາບວດນຳພຸດທະເຈົ້ານີ້ແຫຼະ. ມັນອຸປະນິໄສກ່ຽວກັນເດ້ ກ່ຽວກັນ. ບັດນີ້ພຸດທະເຈົ້າກວດເບິ່ງເດ້ ເວລາພຸດທະເຈົ້າສະແດງທຳນີ້ຈະຕ້ອງກວດສອບກ່ອນເນາະ ວ່າຜູ້ນີ້ມີອຸປະນິໄສຈັ່ງໃດ ເຄີຍສັ່ງສົມອັນໃດມາ. ເພິ່ນສ່ອງຍານເບິ່ງກ່ອນ ເພິ່ນຈັ່ງເທດເດ້. ມັນກໍມີເປົ້າໝາຍຈະແຈ້ງ. ເຮົານີ້ເທດຊຸມໄປແຫຼະ ເທດຊຸມເທດຊາວກໍຄືລູກຫວ່ານແຫນັ້ນແຫຼະ ປາບໍ່ວ່າກໍວ່າ ມັນກໍຈະຖືກບໍ່ຖືກແຫຼະເນາະ ມັນບໍ່ມີເປົ້າໝາຍ ບໍ່ເຫັນນົກກໍຍິງໄປເວີຍ ມັນກໍບໍ່ຖືກແຫຼະ. ເຮັດຈັ່ງໃດລະ? ຄົນຕ່າງບໍ່ຮູ້ເຮັດຈັ່ງໃດ? ກໍໄດ້ຟັງທຳດ້ວຍເຄົາລົບ ວ່າ ພະພຸດທະເຈົ້າເພິ່ນກວດເບິ່ງ ໂອ້ ພະອົງນີ້ນີ້ເຄີຍຟັງອະນິດຈາມານີ້ນະ ເຄີຍຟັງອະນິດຈາວັດຕະສັງຂາລານີ້ນະ. ພະພຸດທະເຈົ້າກໍເລີຍສະແດງນີ້ ສະແດງອະນິດຈາວັດຕະສັງຂາລາໃຫ້ພະອົງນີ້ຟັງ. ສະແດງແຄ່ນີ້ແຫຼະ. ຕັ້ງໃຈຟັງເດີພິກຂຸ ຕະຖາຄົດຈະສະແດງໃຫ້ຟັງ. ອະນິດຈາວັດຕະສັງຂາລາ ຈົບ. ພໍຈົບປັບ ບັນລຸທຳທັນທີ. ພະອົງນີ້ນະບັນລຸທຳເລີຍ. ເຫັນບໍ່ລະ? ເຫັນບໍ່? ບໍ່ໄດ້ບັນລຸຊາດນັ້ນກໍຈິງ ແຕ່ວ່າຊາດຕໍ່ໆມາ ມັນສະສົມຂຶ້ນມາເດ້. ອານິສົງໃນການຟັງທຳໃນອະນາຄົດ ເຫັນບໍ່? ບາງເທື່ອກໍເກີດເປັນຄົນ ເຫັນບໍ່ລະ? ບາງເທື່ອເກີດເປັນເທວະດາ ເປັນເທວະດາມາຟັງກໍບັນລຸ ເປັນຄົນຟັງກໍບັນລຸຄືກັນ. ຟັງເລື່ອງໃດລະ? ເລື່ອງຕົວເອງເຂົ້າໃຈຫັ້ນແຫຼະ. ເປັນຫຍັງພະລາຊາອົງນີ້ຈັ່ງບັນລຸທຳ ຮູ້ບໍ່? ເພິ່ນຟັງທຳມາເຄົາລົບແລ້ວ ເພິ່ນຊົງຈຳ ເພິ່ນເຂົ້າໃຈເລື່ອງນີ້ມາແລ້ວ ຈົນຕະຫຼອດອາຍຸ. ສະນັ້ນຜູ້ໃດບໍ່ໄດ້ເດ້ ຜູ້ໃດຈຳຍັງໄດ້ກໍມາເວົ້ານີ້ລະ ອະນິດຈາວັດຕະສັງຂາລາ ສັງຂານທັງຫຼາຍບໍ່ທ່ຽງໜໍ ສັງຂານທັງຫຼາຍບໍ່ທ່ຽງໜໍ. ນີ້ເວົ້າຈັ່ງຊີ້ນະ ຟັງຢູ່ເດ້ ໃຫ້ເຂົ້າໃຈ ມັນບໍ່ທ່ຽງແບບໃດນີ້. ເທື່ອໜ້ານະ ໄປພໍ້ພະພຸດທະເຈົ້າ ຫຼືພໍ້ຜູ້ໃດກໍແລ້ວແຕ່ ສະແດງເລື່ອງນີ້ໃຫ້ຟັງ. ຕາຍໄປເກີດເປັນເທບບຸດ ກໍໄດ້ຟັງເລື່ອງນີ້ ໄດ້ບັນລຸແນ່ນອນນະ ບັນລຸແນ່ນອນ. ສະນັ້ນພະທຳພະພຸດທະເຈົ້ານີ້ ໂອ້ ບໍ່ທຳມະດານະເນາະ. ພະທຳພຸດທະເຈົ້ານີ້ນະ ເອົາຫຍໍ້ໆກໍໄດ້. ພະທຳພຸດທະເຈົ້າ 84,000 ພະທຳມະຂັນ ຫຍໍ້ລົງມາ ນິຍານິກະທຳ. ຫຍໍ້ລົງມານິຍານິກະທຳ ແປວ່າຫຍັງ? ແປວ່າພະທຳນຳສັດອອກຈາກທຸກ, ນຳສັດໃຫ້ພົ້ນທຸກເດ້. ທຳມະຂັນນີ້ ແຕ່ 84,000 ພະທຳມະຂັນ ແຕ່ລະຂັນຫັ້ນນະ ສາມາດນຳສັດໃຫ້ພົ້ນທຸກໄດ້, ໃຫ້ໝົດກິເລດໄດ້. ບໍ່ແມ່ນທຳມະດາເດ້. ສະນັ້ນ ຄົນທີ່ຟັງທຳແລ້ວ ໄດ້ບັນລຸທຳນີ້ ນັບໄດ້ບໍ່? ນັບບໍ່ໄດ້, ນັບບໍ່ໄດ້. ຂໍໃຫ້ຕັ້ງໃຈຟັງ, ເຂົ້າໃຈບໍ່ເຂົ້າໃຈກໍຢ່າ. ຢາກຈະຍົກຕົວຢ່າງເລື່ອງທີ່ຍອດຮິດເນາະ, ເລື່ອງອີເກຍຟັງທຳ. ສະໄໝກ່ອນເນາະ ມີພະໄປຢູ່ຖ້ຳ ໄປສູດພະອະພິທຳ ກຸສະລາທຳມາ ກຸສະລາທຳມາ ພະອະພິທຳເດ້. ຢູ່ໃນຖ້ຳນັ້ນມີອີເກຍ 500 ໂຕ, ອີເກຍ 500 ໂຕ ຈັບຢູ່ພະຖ້ຳນະ. ໄດ້ຍິນສຽງທຳກໍມ່ວນ, ໂອ້ຍ ຄືມ່ວນແທ້. ຕັ້ງໃຈຟັງໄປ ຟັງໄປຟັງມາຫຼາຍມື້ຕໍ່ຫຼາຍມື້ເນາະ. ອີເກຍນີ້ນະ ພວກເວລາມັນນອນ ມັນຈະເອົາຫົວລົງເດ້, ເອົາຂາຫ້ອຍເກາະຫີນຢູ່. ຂ້ອຍໄປເບິ່ງມາລະ, ຂ້ອຍເຂົ້າໄປຖາມເພິ່ນ ໄຟສາຍແຍງ ໂອ້ ມັນລະເອົາຂາຫ້ອຍຢູ່ເນາະ, ກວຍຊ້ຳແນ່ເສຍ. ຊ່າງເຮັດເພິ່ນນີ້ນະ ຄືກວຍອູນີ້ນະ, ຫຼັບຕາອີກ ເອົາປີກຕຸ້ມປິດໜ້າຊະອີກ. ບາດນີ້ອີເກຍນີ້ນອນແບບນັ້ນມາເນາະ, ນອນຊຳນານ. ບາດນີ້ຟັງທຳໄປຟັງທຳມາ ຫຼຸດ, ຕີນຫຼຸດຈາກຖ້ຳ ເພດານຖ້ຳ ຕົກລົງມາຄໍຫັກຕາຍ. ມັນເຄີຍມີບໍ່ລະ ປະຫວັດສາດໂລກ ອີເກຍຕົກຖ້ຳຕາຍນະ? ແລ້ວກໍພ້ອມກັນອີກເດ້ 500 ໂຕພ້ອມກັນເປະ ຕົກປັບ ພ້ອມກັນຕາຍປັບ. ແຕ່ວ່າຟັງທຳດ້ວຍຄວາມເຫຼື້ອມໃສ ຕັ້ງໃຈຟັງ, ບໍ່ຮູ້ດອກວ່າເປັນທຳມະ ແຕ່ວ່າຮັກມັກ ຕັ້ງໃຈຟັງ. ໄດ້ຜົນເດ້. ຕາຍໄປແລ້ວເນາະ ດ້ວຍອານິສົງໃນການຟັງທຳ ຈິດໃຈຜ່ອງໃສ, ຈິດໃຈຜ່ອງໃສ ວ່າຊັ້ນເພິ່ນວ່າ. ເອົາສຽງທຳນັ້ນເປັນອາລົມຜ່ອງໃສ, ຕາຍໄປປັບ ໄປເກີດເປັນເທບພະບຸດຢູ່ເມືອງສະຫວັນ ຊັ້ນດາວະດຶງສາ. ໂອ້ ເປັນຕາອິດສາເກຍແທ້ເນາະ. ຜູ້ໃດອິດສາກໍເຮັດເບິ່ງເດີ, ຂຶ້ນຕົ້ນໄມ້ຫ້ອຍຫົວລົງໄປ ແລ້ວກໍປ່ອຍມືປ່ອຍຂາເນາະ. ເອົາລອງເບິ່ງດູ ໃຫ້ຄູບາອາຈານອົງນີ້ໄປສູດອະພິທຳໃຫ້ຟັງ ແລ້ວກໍເຮັດ. ໂອ້ ຢ່າເຮັດເຖາະເວີຍເນາະ, ມັນຊິບໍ່ໄດ້ໄປເກີດສະຫວັນຊັ້ນແນ່. ນີ້ດ້ວຍອານິສົງການຟັງທຳນັ້ນ ໄປເກີດຢູ່ບົນສະຫວັນຊັ້ນດາວະດຶງສາ ໝົດອາຍຸເນາະ, ຈາກຊັ້ນດາວະດຶງສາ ມາລົງມາເກີດເປັນມະນຸດ ມາເກີດເປັນຄົນ. ບາດນີ້ມາເຫັນພະສາລີບຸດຢາກບວດ ບາດນີ້ 500 ຄົນນະບວດ ມາເກີດເປັນຄົນນຳກັນ ເປັນໝູ່ກັນອີກ. ໄປເຫັນພະສາລີບຸດຢາກບວດນຳພະສາລີບຸດ ກໍພະສາລີບຸດກໍບວດໃຫ້. ພະພຸດທະເຈົ້າຂຶ້ນໄປສະແດງທຳຢູ່ຊັ້ນດາວະດຶງສາ ໂຜດມານດາເພິ່ນ ແມ່ນບໍ່ລະ? ສະແດງອະພິທຳເດ້ ເຈັດຄຳພີ ຢູ່ຊັ້ນດາວະດຶງສາຕະຫຼອດ 3 ເດືອນ. ພະພຸດທະເຈົ້າກໍມາສະແດງທຳໃຫ້ພະສາລີບຸດຟັງ. ພະສາລີບຸດກໍເອົາທຳ ເອົາພະອະພິທຳມາສະແດງໃຫ້ພະ 500 ອົງຟັງ. ພະ 500 ອົງນີ້ບັນລຸເປັນພະອະລະຫັນ ເບິ່ງດູ ເບິ່ງດູ ຈະລອງຄິດເບິ່ງດູ. ອີເກຍ 500 ອົງ 500 ໂຕນີ້ນະ ກັບມາເປັນພະນີ້ນະ ມາບວດເປັນພະນີ້ນະ ຈາກອີເກຍໄປເປັນເທບພະບຸດ, ຈາກເທບພະບຸດມາເປັນຄົນ, ຈາກຄົນເປັນພະ, ຈາກພະທຳມະດາເປັນອະລະຫັນ. ເອົາລອງເບິ່ງດູ ອີຫຍັງເຮັດໃຫ້ເປັນໄປໄດ້ຈັ່ງຊີ້? ຍ້ອນຫຍັງ? ເອົາລອງເບິ່ງດູ ຍ້ອນທຳມະເດ້ ຍ້ອນທຳເດ້ ຊິບອກໃຫ້ເດ້ ຍ້ອນຟັງທຳເດ້. ນີ້ ຕົວຢ່າງນີ້ໜ້າສົນໃຈເດ້. ຂະໜາດບໍ່ຮູ້ເລື່ອງຫັ້ນນະ ອັນນີ້ເຮົາຟັງຮູ້ເລື່ອງບໍ່ນີ້ນະ? ອາດຕະມາເວົ້າຮູ້ເລື່ອງບໍ່? ຮູ້. ມັນຊິບໍ່ບັນລຸໄວກວ່າອີເກຍຊະບໍ່? ເດີ ຢ່າດູຖູກຕົວເອງເດ້ ບໍ່ໄດ້ເດ້. ເຮົາຕ້ອງແນ່ ເຮົາກໍຜູ້ໜຶ່ງແລ້ວວະ ຮູ້ຈັກບໍ່ລະ? ເອົາມານະລະມານະ ຮູ້ບໍ່? ເອົາຕັນຫາລະຕັນຫາ. ເອົາມານະລະມານະນີ້ເຮັດຈັ່ງໃດລະ? ເຫັນຜູ້ເພິ່ນໄດ້ບັນລຸທຳ ຫ້ວຍ ເຮົາກໍຄົນຕົວະ ເຮົາກໍຄົນຜູ້ໜຶ່ງຕົວະ ເຮົາກໍຊິບໍ່ໄດ້ບັນລຸບໍ່? ປະຕິບັດທຳແມ້ ນີ້ອາໄສມານະ ລະມານະ ເຮັດບໍ່ລະ? ອາໄສຕັນຫາ ລະຕັນຫາ. ໂອ້ ໄດ້ຍິນຂ່າວເພິ່ນເປັນບັນລຸເປັນພະອະລະຫັນ ຢາກເປັນຄືເພິ່ນເວີຍ ເຮັດຈັ່ງໃດດີລະ? ປະຕິບັດທຳນຳແມ່ ປະຕິບັດທຳເທົ່ານັ້ນເວີຍ ບັນລຸຄືກັນເດ້ ເຫັນບໍ່ລະ? ຕັນຫານີ້ຖ້າໃຊ້ເປັນນະດີເດ້ ໃຊ້ບໍ່ເປັນນີ້ລົ້ມຈົມຍ້ອນມັນເດ້ ຖ້າໃຊ້ມັນເປັນນະ ໃຊ້ມັນເປັນນີ້ໄດ້ເລື່ອງເດ້ ໃຊ້ມັນສ້າງບາລະມີກໍໄດ້ຕົວະ ຕັນຫາ. ອາດຕະມາໄປພໍ້ພະພະມ້າອົງໜຶ່ງ ເພິ່ນສົ່ງພະໄຕປິດົກ ລາວພະໄຕປິດົກຈົບນະ ສອບພະໄຕປິດົກໄດ້ອີກນະ ເພິ່ນມາຢາມເນາະ ເພິ່ນມາຢາມ ກໍເລີຍຖາມເພິ່ນວ່າ ທ່ານອາຈານ ທ່ານອາຈານຊົງພະໄຕປິດົກນີ້ນະ ໄດ້ແຮງບັນດານໃຈມາຈັ່ງໃດ? ມີແຮງບັນດານໃຈອັນໃດຈຶ່ງເປັນເຫດໃຫ້ທ່ານອາຈານນີ້ເລົ່າພະໄຕປິດົກຈົບນີ້? ເພິ່ນວ່າຈັ່ງຊີ້ ອຸປັດຊາຂອງເພິ່ນນັ້ນນະ ເປັນຜູ້ຊົງພະໄຕປິດົກ ເພິ່ນກໍເລີຍຢາກເປັນຄືອຸປັດຊານະ ຢາກເປັນ. ຄຳວ່າຢາກເປັນນີ້ຄືຫຍັງ? ກໍຄືຕັນຫານັ້ນແຫຼະ ຄວາມຢາກນັ້ນແຫຼະ. ແລ້ວເພິ່ນເວົ້າອີກຕໍ່ໄປວ່າ ອຸປັດຊາເຮົາຍັງເລົ່າໄດ້ ເຮົາກໍຊິບໍ່ໄດ້ບໍ? ນີ້ ອັນນີ້ມານະເດ້ນີ້ ໂຕມານະເດ້ນີ້. ເພິ່ນເຮັດໄດ້ ເຮົາກໍຊິບໍ່ໄດ້ບໍ? ເອົາຕິລະ ໄດ້ອີ່ຫຼີ. ສະນັ້ນເນາະ ເຫັນເພິ່ນເປັນພະພຸດທະເຈົ້າ ຢາກເປັນພຸດທະເຈົ້ານຳນີ້ ກໍສ້າງບາລະມີເອົາ ແມ່ນບໍ່ລະ? ຜູ້ໃດກໍເໝືອນກັນນັ້ນແຫຼະ ທີ່ສຳເລັດຢູ່ປັດຈຸບັນນີ້ນະ ເຮັດອີ່ຫຍັງສຳເລັດນີ້ ເພິ່ນກໍຕ້ອງມີແຮງຮຶດນີ້ແຫຼະ ບໍ່ດູຖູກຕົວເອງ. ລຳໜາເຈົ້າຊິເຮັດອີ່ຫຍັງໄດ້? ໂອ້ ກໍແລ້ວເທົ່ານັ້ນແຫຼະ ແມ່ນບໍ່ລະ? ອ່ອນຍຸບໂລດແຫຼະ. ເຈົ້າຕ້ອງເຮັດໄດ້ຄືເພິ່ນ ເພິ່ນກໍມີສອງມືສອງຕີນ ມີຫົວໜຶ່ງຄືກັນ ເຮົາກໍຕ້ອງເຮັດໄດ້. ນີ້ ໄດ້ອີ່ຫຼີ ຈະບອກໃຫ້ເດ້. ຄວາມພະຍາຍາມຂອງຄົນນີ້ນະ ຂຸດພູກໍໄດ້ ຖົມທະເລກໍໄດ້ ບໍ່ມີຫຍັງທີ່ຄົນເຮັດບໍ່ໄດ້. ວິລິຍະໂຕ ກິງນາມະ ກຳມັງ ນະສິດສະຕິ. ຄົນທີ່ມີຄວາມພຽນເຮັດອີ່ຫຍັງບໍ່ສຳເລັດບໍ່ມີ ເຫັນບໍ່? ບໍ່ມີເດ້. ມະຫາຊະນົກນີ້ຈົມນ້ຳ ຈົມທະເລນີ້ ໄປຄ້າຂາຍທະເລ ເຮືອຈົມ ເຮືອແຕກ. ມະຫາສະໝຸດນີ້ລອຍ ມະຫາສະໝຸດນີ້ບໍ່ມີຂອບ ບໍ່ມີຝັ່ງ ກວ້າງໄກຫຼາຍ. ເພິ່ນລອຍຂອງເພິ່ນ ເພິ່ນມີຄວາມພຽນ ເພິ່ນບໍ່ຍອມຕາຍ ເພິ່ນບໍ່ຍອມແພ້. ໂອ້ ເບິ່ງໂມງແລ້ວກໍສົມຄວນແລ້ວເນາະ. ອັນນີ້ອາດຈະງ່າຍຕື່ມເນາະ ອຸດສ່າໄດ້ມາແລ້ວ. ມາແຕ່ລະເທື່ອນີ້ບໍ່ລົງງ່າຍໆເດ້ ແມ່ນລະ. ນຶກເຖິງປູ່ນະ ໄດ້ມີພະລັງ. ມື້ນີ້ນີ້ ເຮີ້ຍ ຂ້ອຍກໍເມື່ອຍເດ້ ເພາະຂ້ອຍນີ້ຮັບງານກໍຕິດໆໆຂຶ້ນມາເລີຍເດ້. ແຕ່ວ່າມັນນຶກເຖິງປູ່ນີ້ຂອງຂຶ້ນນີ້ ແມ່ນລະ. ປູ່ເຮັດໄດ້ ເຮົາກໍໄດ້ຕົວະ ແມ່ນບໍ່ລະ? ແມ່ນອອກ ງຶດແນ່ ງຶດແນ່ ງຶດຕົວະ. ເພິ່ນກໍເຮັດໄດ້ ເຮົາກໍຕ້ອງໄດ້ຕົວະ ວ່າຈັ່ງຊີ້ນະ. ອັນນີ້ແຫຼະເນາະ ພະລັງຮຶດ ພະລັງສູ້. ອາດຈະເວົ້າຕໍ່ໄປຟັງຈັກໜ້ອຍຕື່ມ ໃຫ້ມີພະລັງ ຢ່າດູຖູກຕົວເອງ. ເຮົາມີບຸນບາລະມີຢູ່ແລ້ວ ບຸນບາລະມີເຮົາມີຢູ່ແລ້ວ ເຮົາຕ້ອງພະຍາຍາມສູ້ຊົນຕໍ່ໄປ ຈະຕ້ອງໄດ້ບັນລຸມື້ໃດມື້ໜຶ່ງແນ່ນອນ. ຊາດນີ້ບໍ່ໄດ້ກໍຊາດຕໍ່ໄປ. ເບິ່ງພະລາຊາອົງນີ້ນະ ໄດ້ອະນິດຈາວັດຕະສັງຂາລາເທົ່ານີ້ ແລ້ວກໍເລົ່າຢູ່ຫັ້ນ ແມ່ນອອກໄດ້ຫຼາຍກວ່າຊ້ຳຊິບອກ ແມ່ນບໍ່? ອິຕິປິໂສ ພະຄະວາ ນັບໄດ້ຫຼາຍກວ່າເພິ່ນທັງນັ້ນນະ. ຖ້າບໍ່ໄດ້ກໍ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສູດຢູ່ຊີ້ ຂ້ອຍກໍວ່າຈະໄດ້ບັນລຸຢູ່ເດ້. ແຕ່ວ່າບໍ່ໄດ້ຫຍັງ ບໍ່ໄດ້ຫຼາຍກໍ ພຸດໂທ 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 ຢູ່ຊີ້ເນາະ ແມ່ນບໍ່ລະ? ທຳມະພຸດທະເຈົ້ານະ ພໍໃດຄົນໜຶ່ງກໍບັນລຸທຳໄດ້ເດ້. ຢາກຈະສະເໜີອີກເລື່ອງໜຶ່ງຕໍ່ເນາະ ເພື່ອໃຫ້ທ່ານທັງຫຼາຍໄດ້ມີຄວາມຮູ້ຄວາມເຂົ້າໃຈວ່າ ການຕັ້ງໃຈຟັງທຳມັນເປັນຈັ່ງໃດ. ເອົາປາຊະເນາະ ເອົາປາຟັງທຳຊະ. ມີພະເຖລະອົງໜຶ່ງນັ່ງເຮືອຈາກປະເທດອິນເດຍໄປສີລັງກາເນາະ ເອົາເວົ້າແບບສະໄໝໃໝ່ໂລດລະ. ພະເຖລະອົງນີ້ນັ່ງຢູ່ຫົວເຮືອ ວ່າຊັ້ນ ທຳມະດາທະເລນີ້ນະ ມີໄພເນາະ ສະນັ້ນເຮົາຊິສູດມົນກ່ອນນະ ສູດມົນປ້ອງກັນໄພກ່ອນວ່າຊັ້ນ ພະເຖລະອົງນີ້ນະ ກໍເລີຍສູດພະອະພິທຳເນາະ ສູດນັ່ງຢູ່ຫົວເຮືອນະ ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ ສູດໄປ ມີປາໃຫຍ່ ຈະເປັນປາວານ ຫຼື ປາສະຫຼາມກໍບໍ່ຈັກ ໄດ້ຍິນສຽງພະອົງນີ້ສູດມົນເນາະ ກໍເລີຍ ໂອ້ ຄືມ່ວນແທ້ ກໍເລີຍລອຍເຂົ້າມາແນບກັບເຮືອ ປາໃຫຍ່ນີ້ແນບກັບເຮືອ ຟັງໄປ ລອຍໄປ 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 ເຮືອກໍໄປເລື້ອຍໆເນາະ ອົງນີ້ກໍສູດບໍ່ເລີກ ເກັ່ງຂະໜາດອົງນີ້ນະ ສູດ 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 ຫົວເຮືອນີ້ຕຳຕາຝັ່ງ ຫົວເຮືອນີ້ຂຶ້ນໄປຕຳຕາຝັ່ງ ປານີ້ກໍລອຍເລີຍຝັ່ງຂຶ້ນໄປ ໄປຄ້າງຢູ່ຫາດຊາຍ ມັນບໍ່ໄດ້ ມັນຟັງໃນ ຕັ້ງໃຈຟັງທຳ ມັນບໍ່ໄດ້ສົນໃຈເດ້ ກໍໄປນຳເຮືອ ເຮືອພາໄປໃສກໍໄປເລີຍ ຄ້າງໂຄກຢູ່ວ່ານີ້ນະ ປາໃຫຍ່ຄ້າງໂຄກຢູ່ວ່າ ບາດນີ້ຊາວບ້ານຊາວເມືອງກໍລົງເຮືອ ໂອ້ ປາຕົວນີ້ເຮັດຈັ່ງໃດເນາະ ຊິຊ່ອຍກໍບໍ່ຊ່ອຍ ອັນພວກນີ້ກໍໄດ້ໃຈດຳອຳມະຫິດຂະໜາດ ນອກຈາກຈະບໍ່ຊ່ອຍແລ້ວວ່າແນວໃດລະ ພະເພິ່ນໄປແລ້ວ ພວກເຮົາຊ່ອຍກັນເດີ ໄປເອີ້ນຊາວບ້ານມາ ເອົາຄ້ອນມອງຫົວ ປາດສູ່ກິນ ໂອ້ໂຫ ລາບດີ ໂຊກດີ ລາບດີວ່າຊັ້ນ ປາຕົວນັ້ນກໍຕາຍເນາະ ແຕ່ວ່າຈິດໃຈຂອງປານີ້ດີ ຍັງນຶກເຖິງທຳມະຢູ່ເດ້ ຕາຍແລ້ວໄປເກີດເປັນລູກຊາວບ້ານ ບ້ານນັ້ນແຫຼະ ພະອົງນັ້ນນະ ເປັນພະອະລະຫັນເດີ ພະອົງນີ້ນະ ກໍເປັນເຈົ້າອາວາດຢູ່ວັດບ້ານນັ້ນແຫຼະ ອົງນີ້ນະ ບັດນີ້ປານີ້ໄປເກີດເປັນລູກອຸປັດຖາກ ເປັນແມ່ຍົກຂອງພະອົງນັ້ນ ຢູ່ຂ້າງໆທາງ ໃກ້ໆວັດນັ້ນ ພໍຈຳຄວາມໄດ້ກໍເນາະ ພະເພິ່ນກໍບິນທະບາດຊຸມື້ ຊຸມື້ເດ້ ເຫັນພະ ໂອ້ ຢາກເປັນພະເດ້ ຢາກບວດເດ້ ເດ້ ບັດນີ້ນະ ຢາກບວດແລ້ວບັດນີ້ນະ ພໍເວົ້າໄດ້ນະ ອີ່ແມ່ຢາກບວດວ່າຊັ້ນ ໝູ່ເນາະ ເດັກນ້ອຍນັ້ນນະ ບັກປານີ້ນະ ຊື່ບັກປາຊະເນາະ ຈຳງ່າຍດີ ໂອ້ ຢ່າຟ້າວບວດນະ ລູກມັນຍັງນ້ອຍຢູ່ ບໍ່ ຢາກບວດ ຢາກບວດວ່າຊັ້ນ ຢາກບວດ ເດ້ ມັນຕິດພັນກັນເດ້ ເພິ່ນໄດ້ຟັງທຳຈາກອົງນີ້ນະ ແຕ່ຕິດພັນກັນເລີຍ ເປັນຄູບາອາຈານກັນເລີຍເດ້ ເປັນອາຈານກັບລູກສິດເລີຍເດ້ນີ້ ອາຈານຄົນ ລູກສິດປາເນາະ ແມ່ຢາກບວດເນາະ ຢາກບວດແມ່ ໂອ້ ລະຂັດບໍ່ໄດ້ນະ ເອົາບວດກໍບວດຊັ້ນລະເນາະ ກໍເອົາໄປເຄຍໃຫ້ເພິ່ນບວດຊະ ໃຫ້ມັນແລ້ວຊະ ແມ່ນບໍ່ລະ ບວດກໍບໍ່ບວດລະໜ້າເດ້ບັດນີ້ເນາະ ອາຈານມັນຮູ້ແລ້ວເດ້ ເອົ້າ ບັກປາມາເກີດແລ້ວເວີຍ ບັກປາມາແລ້ວເວີຍ ນອກຈາກຈະມາເກີດແລ້ວຍັງບໍ່ພໍເນາະ ຍັງມາບວດເປັນໂຈນນ້ອຍນຳ ໂອ້ໂຫ ຄັກໆ ເອົາລະ ເອົາລະ ດີໆ ເລີ່ມສອນຮຽນເນາະ ຮຽນໄປຮຽນມາ ເຈົ້າເອີຍ ອານິສົງໃນການຟັງທຳ ຈຳທຳມະ ເປັນຜູ້ມີສະຕິສະມາທິຢ່າງຢ້ຽມເລີຍ ເຈົ້າວ່າ ອານິສົງ ບັດນີ້ຮຽນອີ່ຫຍັງ ສອນອີ່ຫຍັງກໍຈຳໄດ້ເບິດ ສົ່ງພະໄຕປິດົກ ຄິດເບິ່ງເດີ ໄອ້ຕົວນີ້ນະ ຕົວປານີ້ນະ ຈຳພະໄຕປິດົກໄດ້ຄ່ອງແຄ້ວເລີຍ. ອາຈານເພິ່ນເວົ້າຈັ່ງໃດນະ ເຈົ້າຈົບແລ້ວເຈົ້າກໍສອນແທນຂ້ອຍເດີ ຂ້ອຍແກ່ແລ້ວ ສອນແທນຂ້ອຍຊະ ໄດ້ຂະໜາດ. ຕໍ່ມາກໍເລີຍມາບວດເປັນພະໃຫ້ ມາບວດເປັນພະ. ຕໍ່ມາເນາະ ກ່ອນອຸປັດຊາຈະນິບພານນະ ເປັນພະອະລະຫັນເນາະ ສັ່ງໄວ້ວ່າ ຖ້າເຈົ້າມີເວລາວ່າງເດີ ເຈົ້າໄປປະຕິບັດທຳເດ້. ຖ້າມີເວລາວ່າງກໍໄປປະຕິບັດທຳເດີ ຢ່າແຕ່ສອນໜັງສືຢ່າງດຽວ ປະຕິບັດທຳເດ້ ຈັ່ງຊີ້. ແລ້ວອຸປັດຊານີ້ກໍມໍລະນະພາບ ຫຼື ນິບພານໄປ. ເພິ່ນນີ້ກໍມາເປັນອາຈານສອນ ມາເປັນເຈົ້າອາວາດ ຄູບາປາເຮົານີ້ນະ ເປັນຄູບາປາແລ້ວນີ້ ເປັນຄູບາປາແລ້ວກໍເປັນອາຈານປາພ້ອມເດ້ ເປັນອາຈານໝູ່ເດ້ບັດນີ້ ສອນພະໄຕປິດົກໃຫ້ຄູບາອາຈານ ຜູ້ຊ່ວຍເນນເນາະ ເທດສະໜາເກັ່ງ. ນີ້ອານິສົງການຟັງທຳຫັ້ນນະ ຟັງພະສູດມົນຫັ້ນນະ ບໍ່ຮູ້ເລື່ອງດອກ ແຕ່ວ່າເປັນຜູ້ມີສະຕິສະມາທິຢ່າງຢ້ຽມເລີຍ. ເນາະ ຊົງຈຳພະໄຕປິດົກໄດ້. ບາດນີ້ຢູ່ມາມື້ໜຶ່ງເນາະ ລະລຶກເຖິງຄຳຂອງອາຈານອຸປັດຊາໄດ້ວ່າ ໂອ້ ເພິ່ນລະສັ່ງເຮົາເນາະ ຢ່າສູ່ແຕ່ສອນໜັງສືຫຼາຍຢ່າງດຽວເດີ ເຂົ້າປະຕິບັດທຳ ໄປປີກວິເວກເດີ. ເອົາລະ ວ່າຊັ້ນ ຊ່ວງນີ້ກະວ່າງຈາກການສອນໜັງສື ໄປປະຕິບັດທຳກ່ອນເດີ ຊັ້ນເດ ສັ່ງລູກສິດລູກຫາເຂົ້າປ່າເນາະ ໄປປະຕິບັດທຳບໍ່ໄດ້ຈັກມື້ ບັນລຸເປັນພະອະລະຫັນດ້ວຍ ບັນລຸເປັນພະອະລະຫັນເລີຍ. ເອົາ ບາດນີ້ເນາະ ຊິເວົ້າສູ່ຟັງວ່າ ເພິ່ນບັນລຸເປັນພະອະລະຫັນຍ້ອນຫຍັງ? ຍ້ອນຫຍັງລະ? ເອົາສີລາໄລເປັນຕົ້ນຊະໄປເນາະ. ເພິ່ນໄປເກີດເປັນຄົນຍ້ອນຫຍັງ? ເພິ່ນໄປບວດເປັນຈົວຍ້ອນຫຍັງ? ເພິ່ນໄປບວດເປັນພະຍ້ອນຫຍັງ? ເພິ່ນຊົງພະໄຕປິດົກຍ້ອນຫຍັງ? ເພິ່ນເປັນພະ ບວດເປັນພະຍ້ອນຫຍັງ? ເພິ່ນເປັນພະອະລະຫັນຍ້ອນຫຍັງ? ຄົງຈະໄດ້ຄຳຕອບແມ່ນບໍ່? ຍ້ອນຟັງທຳນະ ຟັງພະສູດນັ້ນແຫຼະ ພະສູດມົນນັ້ນແຫຼະ ຄືຟັງທຳນັ້ນແຫຼະ ຍ້ອນນັ້ນນະ. ນີ້ ອຸປະນິໄສ ເພິ່ນເວົ້າໄວ້ໃນນີ້ເດ້. ສະນັ້ນນະ ອານິສົງຂອງການຟັງທຳ ຊາດນັ້ນບໍ່ໄດ້ບັນລຸ ແມ່ນບໍ່ລະ? ແຕ່ວ່າໄດ້ຫຍັງລະ? ໄດ້ຫຍັງ? ໄດ້ຫຍັງ? ບໍ່ໄດ້ບັນລຸ ໄດ້ຫຍັງ? ຊາດນັ້ນນະ ໄດ້ອຸປະນິໄສ ແມ່ນບໍ່? ເດ້ ຕິດໄປນະ ເຂົາຂ້າຫົວເຈົ້າຂອງກໍຢ່າ ແຕ່ວ່າຈິດໃຈດີນະ ໄດ້ຟັງເທດ ຟັງທຳ ໄດ້ສະຕິ ໄດ້ປັນຍາ ຕາຍໄປແລ້ວກໍໄດ້ໄປເກີດເປັນຄົນ ພົ້ນຈາກຄວາມເປັນປາ ແມ່ນບໍ່ລະ? ແຕ່ບໍ່ພົ້ນລ້າໆເດ້ ໄປເກີດໃສບໍ່ເກີດ ໄປເກີດເປັນລູກແມ່ອອກຄ້ຳນະ ຂອງພະອົງນັ້ນຊະດ້ວຍ. ອາຈານມັນກໍບໍ່ແມ່ນພະທຳມະດາ ເປັນພະອະລະຫັນຊະດ້ວຍ. ມັນເປັນເຫດເປັນປັດໄຈມາເລື້ອຍໆ. ເຫັນວ່າພໍຈຳຄວາມໄດ້ ເຫັນພະອົງນັ້ນກໍຢາກບວດນຳເພິ່ນແຫຼະ ເພາະວ່ານິໄສຕິດກັນເດ້ ກໍຊິຕິດແທດເດ້. ບວດແລ້ວກໍເອົາ ພະອົງນັ້ນກໍເບິ່ງ ໂອ້ ປາມາແລ້ວຕອນນີ້ເນາະ ເອົາ ສອນທຳມະ. ມັນເປັນເຫດເປັນປັດໄຈຈັ່ງຊີ້. ສະນັ້ນເຮົານີ້ຕັ້ງໃຈປະພຶດປະຕິບັດທຳຂະໜາດນີ້ ຕັ້ງໃຈຟັງທຳຂະໜາດນີ້ ຕັ້ງໃຈສູດມົນຂະໜາດນີ້ ຕັ້ງໃຈຮັກສາສິນຂະໜາດນີ້ ຕັ້ງໃຈທຸກຢ່າງຂະໜາດ 10 ມື້ນີ້ມັນຊິບໍ່ອັນນັ້ນແລ້ວບໍ່ເນາະ? ບາລະມີຊິບໍ່ໃກ້ເຕັມແລ້ວບໍ່ ຫຼືວ່າຈັ່ງໃດ? ຊາດນີ້ບໍ່ໄດ້ບັນລຸກໍຢ່າ ບໍ່ເປັນຫຍັງ ແມ່ນບໍ່ລະ? ອານິສົງໃນການປະຕິບັດທຳ ໄດ້ບັນລຸທຳແນ່ນອນຄືກັນ. ຫ້າຢ່າງນີ້ເຮັດໃຫ້ບັນລຸທຳ ຫ້າຢ່າງເນາະ ເວົ້າອີກ. ໜຶ່ງ ສະແດງທຳ. ຜູ້ສະແດງທຳນີ້ນະ ບັນລຸທຳກໍມີເດ້. ມີພະຊື່ວ່ານັກຄະເສນ ຮຽນພະໄຕປິດົກຈົບ ພະນັກຄະເສນນີ້ນະ ເກັ່ງ. ມີແມ່ຕູ້ເຖົ້າຄົນໜຶ່ງ ແມ່ຕູ້ເຖົ້າບອກວ່າ ໂອ້ຍ ທ່ານອາຈານ ຂ້ານ້ອຍນີ້ແກ່ແລ້ວ ຢາກໃຫ້ທ່ານອາຈານນະສະແດງທຳອັນເລິກເຊິ່ງໃຫ້ຂ້ານ້ອຍຟັງເດ້. ໄດ້ ເພິ່ນກໍເລີຍສະແດງພະອະພິທຳໃຫ້ແມ່ຕູ້ນັ້ນຟັງ. ເພິ່ນກໍຕັ້ງໃຈສະແດງໄປນະ ສະແດງໄປ ສະແດງໄປ ແມ່ຕູ້ນັ້ນບັນລຸທຳ ເປັນພະໂສດາບັນ. ອາຈານຊື່ນັກຄະເສນນີ້ນະ ໃນຂະນະສະແດງທຳກໍຟັງໄປແມ່ນບໍ່ລະ? ຄືອາດຕະມານີ້ລະ ອາດຕະມາເທດໄປ ອາດຕະມາກໍຟັງໄປນຳ ຟັງໄປນຳ ເກີດສະຕິ ເກີດປັນຍາ ເກີດຫຍັງມາ ນັ່ງຢູ່ເທິງທຳມະ ບັນລຸທຳຄືກັນ. ນີ້ ໜ້າອັດສະຈັນບໍ່ລະນີ້ນະ? ໂອ້ ອັດສະຈັນເລີຍຕົວນີ້ເດ້. ຜູ້ທີ່ຟັງທຳແລ້ວບັນລຸທຳ ບໍ່ເວົ້າແຫຼະ ຫຼາຍໂພດ. ຜູ້ທີ່ສະແດງທຳບັນລຸທຳກໍຫຼາຍຄືກັນ. ຜູ້ທີ່ສູດມົນບັນລຸທຳມີບໍ່? ມີ ມີຕົວຢ່າງ ມີພະເຖລະອົງໜຶ່ງຊື່ວ່າສັດຊາຍະນະເຖລະ.